ໂອ້ຍ ຄັນແມ່ນພະພຸດທະເຈົ້າເພິ່ນຮູ້ ເພິ່ນຊິອາເປຫິ ໜີໄປໄກໆ ເພິ່ນວ່າ ສະມະນະເກ ເພິ່ນວ່າ ວ່າຊັ້ນ ຊຳລະໃຫ້ມັນຈົບມັນງາມ. ແຕ່ວ່າການໄຫວ້ພະສວດມົນນີ້ ເປັນຫົນທາງແຫ່ງການຫຼຸດພົ້ນໃນວິມຸດຕິຍຸກຫ້າເດ້. ໜຶ່ງໃນຫ້າມັນຊິມີການສາທະຍາຍມົນ ສວດຮ້ອງທ່ອງບົນສາທະຍາຍມົນ ຄືໄຫວ້ພະນີ້ນະ. ມັນເປັນບາງຄຳ ມັນເປັນຄຳສັນເສີນເພິ່ນຫັ້ນນະ ແຕ່ບາງຄຳທີ່ເຮົາເອົາມາສູດຫັ້ນ ກະເປັນທຳມະ ເປັນທຳມະທີ່ເພິ່ນຊົງເທດໄວ້ ເພິ່ນສະແດງໄວ້ຫັ້ນນະ ເອົາມາໃຫ້ເຮົາໄດ້ພິຈາລະນາ. ເຫັນບໍ່? ໄອ້ຄຳສັນເສີນ ກະສັນເສີນເພິ່ນແຕ່ລະຄຳ ມັນກະມີ ມັນເປັນບຸນຫັ້ນນະ ເປັ່ງອອກມາແຕ່ລະຄຳຫັ້ນນະ. ອິຕິປິໂສ ພະຄະວາ ເປັນເລື່ອງເລີ່ມແຕ່ພີ້ແຫຼະ. ພະພຸດທະເຈົ້າ ພະຜູ້ມີພະພາກເຈົ້າເປັນພະອະລະຫັນ ດັບໄຟກິເລດ ໄຟທຸກ ສິ້ນເຊີງ ຕັດສະຮູ້ເອງໂດຍຊອບ. ສາທະຍາຍໄປ ເປັນຜູ້ ເປັນຄູສອນຂອງເທວະດາ ແລະ ມະນຸດ. ໂອ້ ເນາະ ເພິ່ນເປັນຜູ້ສົມບູນແບບດ້ວຍວິຊາຈະລະນະທຸກຢ່າງນະ ມັນບໍ່ມີຜູ້ໃດສະເໝີເໝືອນຫັ້ນນະ. ເພິ່ນຄືສະຫຼາດແທ້ ຖ້ານ້ອມຈິດໄປ ມັນຊິອິນ ມັນຊິຊຶ້ງພຸ້ນນະ. ເປັນຄູສອນຂອງເທວະດາ ແລະ ມະນຸດ. ເປັນຜູ້ຮູ້ໂລກແຈ່ມແຈ້ງ ຮູ້ທຸກສິ່ງຫັ້ນນະ ເຫັນທຸກສິ່ງ. ສັບພັນຍູ ສັບພະທັດສາວີ ຊິໂນ ອາຈາລິໂຍ ວະມະ ມະຫາກະລຸນິໂກ. ສັບພັນຍູຮູ້ທຸກສິ່ງ ເຫັນທຸກສິ່ງ. ເຮົາລະ ໂອ້ ເນາະ ບັດເຮົານີ້ນະ ຟັງອ່ານກະສ່ຳນີ້ຫັ້ນນະ ເປັນຕາເຫຼືອໃຈຫັ້ນນະ. ຂະເຫຍີນແລ້ວຊິເຮັດ ພໍມັນຕຸລຸຍນີ້ ມັນກະຊິສ່ຳໃດລະບາດນີ້. ເຮົາຕ້ອງຕັ້ງຈິດໃຈອີ່ຫຼີນີ້. ເຮົາມີຕົນສົ່ງອອກມາແລ້ວມາບວດນີ້ນະ ເຮົາຢ່າປ່ອຍເວລາຖິ້ມນະ. ຄັນຊັ້ນແລ້ວ ໂອ້ ມັນບໍ່ໄດ້ຈະເລີນໃດ ມັນເຕັມໄປດ້ວຍກິເລດ ມັນຊິຍ່ອງຫົວເຮົາເດ້. ວັດຕະສົງສານນີ້ມັນຍາວນານເສຍເຫຼືອເກີນຫັ້ນນະ. ບໍ່ແມ່ນຊິມາຫຼິ້ນຢູ່ຈັ່ງຊີ້ ໂອ້ໂຫ ບໍ່ໄດ້ເດ້ຂະນ້ອຍ. ເອົາມັນຄັກໆໂລດ ຕັ້ງຈິດຕັ້ງໃຈທຳໜ້າທີ່ຂອງເຮົາໃຫ້ມັນດີທີ່ສຸດ. ຂະນະທີ່ເຮົາສວດມົນນີ້ ຈິດມັນຊິສະຫງົບ ເພາະວ່າມັນເປັນສະມາທິ ເປັນອາລົມດຽວແລ້ວນະ ຕັ້ງໝັ້ນແລ້ວ ສັດທາຍິ່ງກະເພີ່ມຂຶ້ນເດ້. ກະຊິເກີດສະຕິເກີດປັນຍາຂຶ້ນ ໃນຂະນະທີ່ໄຫວ້ພະນະ. ສະຫງົບກະໄດ້ ສົມມຸດໄດ້ຊົ່ວໂມງໜຶ່ງ ກະຖືວ່າມີສະມາທິເປັນຊົ່ວໂມງແລ້ວ ມີພະລັງມາກແລ້ວ. ຢ່າຖືໄປເລີຍ. ການໄຫວ້ພະນີ້ກະເປັນຫົນທາງໜຶ່ງ ແລ້ວກະໄດ້ຊ້ອມ ໄດ້ສຶກສາພາສາບາລີໄປໃນໂຕ. ເພາະເຮົາບໍ່ໄດ້ຮຽນເດ້ ບາງອົງກະບໍ່ໄດ້ຮຽນບາລີເຈາະຈັ່ງຊີ້ນະ ເຮົາກະມີແຕ່ເລົ່າເອົາທີ່ເພິ່ນແປມາຫັ້ນແຫຼະ. ເພິ່ນວ່າແນວໃດກະວ່າແນວນັ້ນແຫຼະ. ນີ້ ມັນກະຊິຄຸ້ນເຄີຍກັບສັບຊຸມໝູ່ນັ້ນ ທີ່ເຮົາສູດໄປສູດມາຫັ້ນ ແຕ່ລະຄຳ ພໍປະຕິດປະຕໍ່ກັນ ພໍຊິໄດ້ເຂົ້າໃຈ. ຖ້າເຮົາແປບໍ່ເປັນ ເຮົາຈຳກະຍັງບໍ່ແມ່ນດອກ ຄັນເຮົາແປບໍ່ເປັນ ມັນກະລືມຫັ້ນເດ້. ເພາະສະນັ້ນ ຢ່າຂີ້ກຽດຂີ້ຄ້ານ. ອັນໜຶ່ງນີ້ ຈາກການຟັງ ຟັງນີ້ກະເປັນຫົນທາງໜຶ່ງແຫ່ງການຫຼຸດພົ້ນອີກ. ແຕ່ຄັ້ງພຸດທະການ ເນັ້ນການຟັງມາກໆເລີຍ. ເພາະຫຍັງ? ອັກສະລະສາດກະບໍ່ມີ ຊິໄປເຂົ້າໂຮງຮຽນຢູ່ໂຮງຮຽນເປັນໄປບໍ່ໄດ້ ມັນບໍ່ມີຕົວອັກສອນທີ່ຂຽນໄດ້ ມີແຕ່ເທດໃຫ້ຟັງ ມຸຂະປະທະ ປາກຕໍ່ປາກກັນ. ຈະມາຮຽນໜັງສືກະໄປຮຽນນຳເພິ່ນ ກະໄປນັ່ງນົບ ເຫັນແຕ່ກ່ອນໆ ພະອາຈານບວດມາ 26 ປີຫຼັງ ຍາປູ່ທີ່ພະອາຈານຢູ່ນຳ ລາວບໍ່ເປັນໜັງສື ແລ້ວເຮົາໄດ້ 10 ພັນສາແລ້ວເດ້ ທຳແກ່ແລ້ວ ແລ້ວກໍໄປຮຽນເດ້ ໄປຮຽນນຳພໍ່ທ່ານ ພໍ່ທ່ານຍີ່ ລາວເຖົ້າໆແລ້ວ ພໍ່ທ່ານນັ້ນກໍໄດ້ ຕາບໍ່ໄດ້ຮຽນຮຸ່ງແລ້ວ ລາວຂີ່ລົດຖີບໄປປະມານ 6 ກິໂລ ໄປຮຽນກໍບໍ່ໄດ້ຫຼາຍຄວາມດອກ ຂອງບໍ່ເປັນໜັງສື ຜູ້ເຖົ້າດ້ວຍ ອາຍຸລາວກໍ 70 ປາຍ ຊິ 80 ແລ້ວ ອັນຍາປູ່ຜູ້ໄປຮຽນນັ້ນກໍໄດ້ ທຸກຂະປັດຕາ ຈະ ນິດທຸກຂາ ເທົ່ານັ້ນລາວຮຽນ ທຸກຂະປັດຕາ ຈະ ນິດທຸກຂາ ແລ້ວກໍເວົ້າຢູ່ຫັ້ນແຫຼະ ຍາທ່ານກໍ ບາງເທື່ອເພິ່ນກໍເຮັດອັນນັ້ນອັນນີ້ ເພິ່ນກໍເວົ້າໄປນຳ ນະ ແມ່ນຫຍັງຍາທ່ານ ທຸກຂະປັດຕາ ຈະ ນິດທຸກຂາ ເອົາຢູ່ຫັ້ນແຫຼະ ບັດຄ່ຳແລ້ວກັບມາ ທຸກຂະປັດຕາ ມານຳຫົນທາງ ແລະ ລົດຖີບກໍສະແລັບຂີ້ດິນຊາຍບາດນີ້ ທຸກຂະປັດຕາ ແນ່ ຫາຍໄປໃສອີກແລ້ວບາດນີ້ ກັບໄປເອົາຈານິດທຸກຂາ ລາວຮຽນນະ ເຮົາບໍ່ຖືກຈັກແນວ ຈົບເບິດຄູ່ຢ່າງ ລົວໆ ຍະຖາກໍບໍ່ໄດ້ຖືກ ຍະຖາວາລິວະຫາປູເຣນ ປູເຣນ ປູເຣນຕຸ ແລ້ວອອກຖູໄປຈົນຈົບພຸ້ນນະ ຄັນໃຫ້ສິນກໍປານາຕິປາຕາ ເຮົາໃຫ້ປານາຕິປາຕາ ເວລະມະນີສິກຂາ ເຮົາກໍອ່ານເປັນເດ້ ຍາຄູລາວກໍຕານາຕິຕາຕາ ເວລະມະນີສີຂາ ລາວສີ່ຂາຄັກແນ່ອີ່ຫຼີເດ້ ເບິ່ງດູ ປາດໂທ້ ເຮົາຜູ້ອ່ານເປັນເຮົາເບິ່ງ ບາດນີ້ກຸສະລະກໍທຳໄປທຳມາຢູ່ຫັ້ນແຫຼ້ວ ຈົບນຳໝູ່ ແຕ່ຊິຂຶ້ນມາບົດໃດລາວກໍຄ້າງມົ້ວໂລດແລ້ວ ລາວກໍຈຳແດ່ບໍ່ແດ່ຫັ້ນແຫຼ້ວ ສ່ວນຫຼາຍກໍຈຳບໍ່ຄ່ອຍແມ່ນ ຜູ້ເຖົ້າ ນັກຮຽນ ອັນນີ້ເຮົາ ມັນດີກວ່າຫັ້ນ ເຮົາອ່ານໜັງສືເປັນ ແຕ່ທາງພຸດທະການເພິ່ນເນັ້ນການຟັງ ຟັງ ຕັ້ງໃຈຟັງ ເພິ່ນມີສັດທາອີ່ຫຼີເດ້ ສຸດສຸສັງລະພະເຕປັນຫຍັງ ຟັງໃຫ້ດີ ມັນຊິເກີດປັນຍາ. ບາງເທື່ອເຮົາຂີ້ຄ້ານຮອດຟັງ ບາງເທື່ອເພິ່ນກໍ ໂອ້ຍ ຮູ້ໄປແຫຼະ ອັນພວກໝູ່ນີ້ຫັ້ນ ນະ ເຫັນບໍ່ ດູຖູກຮອດຜູ້ເວົ້າພຸ້ນແຫຼະ ດີບໍ່ດີ ຢາກຟັງ ຟັງແຕ່ຄວາມເກົ່າພຸ້ນນະ ອັນເກົ່າກໍຍັງບໍ່ໄດ້ເຂົ້າໃຈຊ້ຳ. ຄັນແມ່ນພະພຸດທະເຈົ້າເທດກໍຊິເທດອັນເກົ່ານີ້ແລ້ວ ອານາປານະສະຕິ ເພິ່ນກໍຊິບໍ່ມີຢ່າງອື່ນແລ້ວ ກໍຊິອານາປານະສະຕິຄືເກົ່າ ແຕ່ເຂົ້າເຖິງແລ້ວບໍ່ບາດນີ້ ຄຳທີ່ເວົ້າ ມັນສຳຄັນ ຟັງຖືກເຮັດນັ້ນເຂົ້າໄປຮອດ ຕົງນັ້ນຈະສຳຄັນ ແຕ່ເຮົາຟັງບໍ່ຖືກ ຈັບໃຈຄວາມບໍ່ໄດ້ ເຮັດບໍ່ຖືກ ເຮົາວ່າແມ່ນເຮົາເຂົ້າໃຈແລ້ວບາງສິ່ງບາງຢ່າງ ແຕ່ບໍ່ແລ້ວມັນບໍ່ແມ່ນ ມັນບໍ່ຖືກ. ສະໄໝຢູ່ນຳຫຼວງພໍ່ ເພິ່ນຊິຖາມເຮົາ ຖາມເຮົາ ເຮົາກໍຕອບຕາມຄວາມເຂົ້າໃຈເຮົາຫັ້ນແຫຼ້ວ ມັນເຮົາບໍ່ຖືກຈັກຢ່າງ ຮອດວ່າ ໄກແທ້ວ່າ ແຕ່ວ່າຖາມຄືຖາມ ຖາມຊື່ໆນີ້ແຫຼະ ເບິ່ງກໍຄືມັນບໍ່ໄດ້ຍາກນະ ຄວາມໝາຍເພິ່ນຢາກຮູ້ວ່າເຮົາເຂົ້າໃຈເລິກຕື້ນພຽງໃດນະ ແລ້ວເພິ່ນກໍອະທິບາຍໃຫ້ຟັງ ມັນບໍ່ໄດ້ແມ່ນເດ້ ເອົ້າ ນີ້ແຫຼະ ຟັງ ພະອາຈານມັກຟັງເດ້ ຟັງແລ້ວກໍຈົດຈຳເອົາ ຖາລະນາຊົງໄວ້ ມີໂຍນິໂສມະນະສິການມາພິຈາລະນາອີກ ພີ້ບາດເຮົາມາປະຕິບັດ ພີ້ບາດນີ້ ມັນຊິຫາທີ່ເພິ່ງບາດນີ້ ເພາະວ່າບໍ່ໄດ້ສຶກສາປະລິຍັດ ຟັງ ແຕ່ວ່າດັນໄປຈັບທາງຖືກຊະບາດນີ້ ຟັງໄປຊື່ໆ ທຳອິດນະ ເຮົາບໍ່ທັນໄດ້ເຂົ້າໃຈອີ່ຫຍັງບໍ່ເທົ່າໃດດອກ ເພິ່ນກໍເຮັດ ຈັກເພິ່ນເວົ້າອີ່ຫຍັງ ນັ່ງເຮັດຈັ່ງຊັ້ນຈັ່ງຊີ້ ຢືນເດີນນັ່ງນອນພູດຄິດທຳກິດອະໄລກຳນົດຮູ້ຢູ່ ເທົ່ານັ້ນອັນຮູ້ມາ ບາດມັນຊິຕາຍຫາຍອີ່ຫຼີ ຫ້ວຍ ມັນຫາແລ້ວເວີຍ ຄົ້ນຫາແລ້ວເວີຍ ກູຊິເຮັດຈັ່ງໃດບາດ ນັ່ງຢູ່ຊື່ໆ ມັນວັບບາດດຽວເລີຍບາດນີ້ ຄືໄຟໄໝ້ ກໍເຈົ້າຂອງຫາຍວັບໄປເລີຍບາດ ຕົກໃຈເລີຍ ກູເປັນໃຜບາດນີ້ ກູຢູ່ໃສບາດນີ້? ມັນບໍ່ມີເລີຍ ບໍ່ມີຕົວຕົນເລີຍ ຫາຍວັບໄປເລີຍ. ຫວາຍ ມັນຢ້ານເນາະ ເກີດຄວາມກົວເວີຍ ສັ່ນເຂົາເລີຍບາດນີ້. ຍ່າງຈົງກົມຢູ່ຊື່ໆ ກໍເປັນຄືຟ້າຜ່າລົງມາບາດນີ້ ມັນກໍຕົກໃຈເວີຍ. ເຮົາບໍ່ຮູ້ຈັກ ເອ ກູຊິເຮັດແນວໃດບາດນີ້? ມັນຊິໄປຖາມຜູ້ໃດເດີ ທ່ຽງຄືນແລ້ວບາດນີ້. ເອ ເພິ່ນວ່າລູໜໍ ເພິ່ນວ່າ ເອົ້າ ກູຊິຢູ່ກັບບັກລູໜໍນີ້ແຫຼະວ່າ. ກໍຍັງຫູໜໍ ຫູໜໍ ລົມມັນຕີຂຶ້ນ ມັນໝູນເລີຍລົມຫັ້ນ. ຊັດເຂົ້າ ຊັດເຂົ້າ ສັ່ນ ບຶບ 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 ເຂົາຄືໂຕຊິລອຍໄປນີ້ ມັນໂຕເບົາ ໂຕລອຍໄປ. ຫວາຍ ມັນຊິໄຫ້ ໄຫ້ອອກມາແລ້ວເວີຍ. ແຕ່ຍັງມີຢູ່ ໂຕເພິ່ນແລ່ນຫາອັນແນວຊິມາຕອບຄຳຖາມ ມາຫາແນວແກ້ຫັ້ນນະ. ຫູໜໍ ເພິ່ນວ່າ ເອົ້າ ເບິ່ງລົມຫາຍໃຈເຂົ້າ ລົມຫາຍໃຈເຂົ້າກໍຫູໜໍ ຫູໜໍ ຫູໜໍຊື່ໆແລ້ວ. ຫູໜໍເທົ່າໃດແຮງກໍໂກກໆຂຶ້ນບາດ ມັນບໍ່ທັນມັນບໍ່ນີ້ວ່າບາດນີ້. ເບິ່ງ ກູຊິເລັ່ງມັນຈັນເຂົ້າເອົາແຕ່ແນວດຽວນີ້. ມັນກໍປ່ຽນປຸບປັບປຸບປັບ ພຸດໂທ ພຸດໂທ ພອງຍຸບ ພອງຍຸບ ເຮັດໄປເບິດສູ່ແນວ ມັນຈັກຊິເອົາໂຕໃດຫັ້ນນະ ລວນໄປເບິດເລີຍບາດນີ້. ໂອ້ ບໍ່ໄດ້ແລ້ວ ກູເປັນບ້າຄັກໆບາດນີ້. ອ່ະ ກູຊິເອົາອັນຫູໜໍຢ່າງດຽວ ຫູແນວໃດ? ເອົາສະຕິແທງເຂົ້າໄປໃສ່ຫົວໃຈ ມັນຢູ່ເບື້ອງໃດນີ້ ຕີນນົມເບື້ອງຊ້າຍນີ້ ໝ່ອງນີ້ແຫຼະ ໝ່ອງໂຟກັສມັນ. ຈີ້ແລ້ວກໍຫູໜໍ ຫູໜໍ ຫູໜໍ ລິ່ງເຂົ້າເລີຍ ຈົນເປັນອັນດຽວກັນເລີຍບາດນີ້. ເຢັນແທງ ມັນບໍ່ສົນຫຍັງ ຕາຍກະຊ່າງມັນ ກູຊິຢູ່ກັບຕົວນີ້ແຫຼະ. ມັນແລ່ນເຂົ້າໄປເປັນອັນດຽວເລີຍບາດນີ້. ຕີກັບຂຶ້ນມາ ໂອ້ ມັນຊີ້ໜ້າເລີຍ ມຶງມາໂລດ ມຶງຊິຊ້ຳເບິດໂລກ ມຶງຂົນກັນມາໂລດ ກູຊິເຮັດຄືເກົ່ານີ້. ມັນບໍ່ຢ້ານ. ເຫັນບໍ່? ກໍບໍ່ໄດ້ມີຜູ້ໃດ ອັນ ຊິມາສອນຈຳຈິດຈຳໃຈເດ້ ເພິ່ນກໍເທດແລ້ວເພິ່ນກໍແລ້ວ ເພິ່ນກໍໄປ. ເບິດຫັ້ນເພິ່ນກໍມາຖາມ ເປັນຈັ່ງໃດມື້ນີ້ວ່າຊັ້ນ ນັ່ງລົມຕົ້ນຍຸບພອງຍຸບເປັນຈັ່ງໃດ ເພິ່ນກໍຖາມ. ມັນບໍ່ພອງ ມັນບໍ່ຍຸບຊ້ຳ ມັນບໍ່ປຸ້ງບໍ່ແວບ ມັນຊື່ໆຢູ່ ມັນບໍ່ຫັນໃຈ. ອ້າວ ຫົວໜໍ ເພິ່ນວ່າ ເທົ່ານັ້ນ ບອກ ບັດນີ້ຊິມານີ້ ອັນນັ້ນ ຟັງນີ້ສຳຄັນ. ຫຼາຍໆຢ່າງ ຄູບາອາຈານເພິ່ນເທດ ເຮົາຕັ້ງໃຈຟັງ. ສະຫຼຸບແລ້ວຄືພະອາຈານໄດ້ໂດຍການຟັງກ່ອນໝູ່ເບິດເລີຍ ໄປນັ່ງສະມາທິຫັ້ນ ຟັງເພິ່ນເວົ້າ ໂອ້ ບໍ່ໄດ້ຢາກຟັງດອກ ຫູບໍ່ໜວກ ມັນໄດ້ຍິນນັ້ນຫັ້ນ. ເພິ່ນເວົ້າ ຈິດມັນລະສະຫຼົດ. ແກ່ເພິ່ນວ່າເຮັດຕາມລິຂິດ ເຊົາແຄ່ນັ້ນແຫຼະ ມັນຮັບບໍ່ໄດ້ເນາະເຮົາ. ໂອ້ຍ ຄືຂີ້ຮ້າຍແທ້ເວີຍ ບາບບໍ່ມີໝ່ອງໄວ້ແລ້ວ ບັດກິນເຂົ້າເຂົາ ບັດຄິດແລ້ວ ບັດ ໂອ້ ຍັງຈັກມື້ເນາະ ບາດນີ້ຊິກຸ້ມບໍ່ເນາະ ບາດນີ້ ຈິດມັນກໍຄ່ອຍຕາມໄປ ມັນໄດ້ຂຶ້ນມາເບິດເລີຍ ສັນຍາເກົ່າໆໃນອະດີດມັນລື່ນຟື້ນຂຶ້ນມາເບິດເລີຍ. ເຮົາບໍ່ແມ່ນພີ່ແມ່ນນ້ອງເຂົາ ເຂົາຢາກໄດ້ບຸນນຳເຮົາ ເຮົາຊິມີຫຍັງໃຫ້ເຂົາ? ເພິ່ນເທດຫັ້ນນະ ແມ່ນເດ້ເນາະ ບັດນີ້ຄິດເຫັນ ຄິດເຫັນແຕ່ນ້ອຍໆພຸ້ນ ຕັ້ງແຕ່ຍາດກິນຕັບໄກ່ນຳແມ່ເຖົ້າພຸ້ນ ຮ້າຍແມ່ເຖົ້າອີກ ເວີຍ ເອົາໄປໃຫ້ຕາຍ ຍັງພໍບໍ່ມີວຽກ ຍັງຕີນາງກະແດງກິນເຂົ້າ ມຶງຢ່າເວົ້າ ມັນຊິບາບ ມາກອກແລ້ວຟາດຫົວອີກທີໜຶ່ງ. ຢ້ານແຕ່ບາບ ເຮົາລະບໍ່ຮູ້ເນາະ. ບັດບໍ່ຮອດທີເຮົາບາດ ເອົ້າ ແມ່ນແລ້ວເດ້ນີ້ວ່າບາດ ຕາຍໂລດບາດ ຈິດມັນສະຫຼົດເລີຍ ມັນຟັງໂດຍບໍ່ຮູ້ໂຕເລີຍບາດ ຈິດມັນອ່ອນລົງບາດ ຟັງຄ່ອຍໆໆ ມັນກໍເປັນອາລົມອັນດຽວທີ່ລະດິງໆໆເຂົ້າໄປ ໄປອັນດຽວເລີຍບາດ. ນັ້ນຫັ້ນແຫຼະ ຈຸດເລີ່ມຕົ້ນ ຈັ່ງໄດ້ມາຕັ້ງໃຈບາດ ທຸກສິ່ງຢ່າງ ເອົາຈິງບາດ ເອົາຈິງຈົນຢູ່ມາຮອດ 26 ປີແລ້ວ. ຄັນທ່ານ ໂອ້ ຂ້ອຍບໍ່ເສຍເວລາແລ້ວ ຂ້ອຍກໍຊິໄປເປັນຜົວເຂົາພຸ້ນແຫຼະ ບໍ່ໄດ້ຊອກເອົາແຫຼະ. ຄັນຊັ້ນ ຄັນພວກເຮົາຊ້ຳງອງແງກແຄ່ນີ້ບໍ່ລອດດອກ ຈັກໜ້ອຍກໍໄປ ນັ່ງໄປນັ່ງມາ ໂອ້ຍ ສະຫວັນ ອັນ ນິບພານບໍ່ມີດອກ ເບິດຍຸກເບິດສະໄໝແລ້ວວ່າ ໄປແລ້ວບາດນີ້ ແລ້ວຈັ່ງຊັ້ນ ຢູ່ກໍບໍ່ຈະເລີນ ຄັນເຮົາບໍ່ໃສ່ໃຈເອົາແທ້ໆ ມັນບໍ່ຈະເລີນໄດ໋ເນາະ ເສົ້າໝອງເນາະ. ອັນນັ້ນ ອັນທີໜຶ່ງ ຈາກການສູດຮ້ອງທ່ອງບົນ ອັນທີສອງ ຈາກການຟັງ ນີ້ນະ ການຟັງກໍເປັນຫົນທາງໜຶ່ງແຫ່ງການຫຼຸດພົ້ນ ເຫັນບໍ່? ຕໍ່ມາອີກ ການຂົບຄິດພິຈາລະນາ ຟັງແລ້ວເອົາມາພິຈາລະນາໄຕ່ຕອງວົກໄປວົນມານະ. ແລ້ວກະການສະແດງທຳນີ້ກະແມ່ນອີກຄືກັນ ການເທດນີ້ ແຕ່ສະໄໝກ່ອນອາຈານເທດ ເຮົາບໍ່ໄດ້ຮຽນ. ສັງເກດຫຼວງປູ່ຊາເທດບໍ່? ທຳມະ ເອົາຈາກທຳມະຊາດລ້ວນໆເລີຍ. ແຕ່ວ່າມັນລຽບ ນິ້ມນວນ ມັນເປັນຈັ່ງຊັ້ນລະ. ເຮົາບໍ່ທັນໄດ້ຮຽນຫຍັງ ອາຈານບວດ 3 ເດືອນ 4 ເດືອນ ກັບມາເທດເລີຍ ຍັງບໍ່ໄດ້ຮຽນຫຍັງເລີຍເດ້ ບໍ່ໄດ້ອ່ານໜັງສືຊ້ຳ ຊິໄດ້ກໍມີແຕ່ໄຫວ້ພະ ຈາກການນັ່ງສະມາທິ ມັນເປັນທຳມະຜຸດຂຶ້ນມາເບິດເລີຍ ເວົ້າໃນເວົ້ານຳກໍບໍ່ທັນ ຈົນໃຈສັ່ນ ປັບໆ ຄ້າຍໆວ່າມັນເອົາມາຕໍ່ໃຫ້ນີ້ ເວົ້າໂຕນີ້ເບິດ ເອົາໂຕນີ້ ເອົາໂຕນີ້ ໄຫຼມາ ໄຫຼມາ ແລ້ວມັນເວົ້າບໍ່ທັນ ມັນລັອກກຶບໄວ້ແນ່ ຮອດໃສລະບາດນີ້ ມືດຕຶບເລີຍ ບໍ່ຮູ້ຫຍັງເລີຍ. ເຫິງເຕີບມາອີກແລ້ວບາດນີ້ ອ້າວ ເທດເບິດມື້ກໍໄດ້ ແຕ່ເຮົາບາດຊິເບິດກໍເບິດບໍ່ໄດ້ ສະມາທິມັນຂາດຕອນ ຕັດແກັບແລ້ວມິດຊິມ້ອຍບາດນີ້ ຮອດໃສລະບາດ ຄິດຫາກໍບໍ່ເຫັນ. ເປັນຢູ່ຈັ່ງຊັ້ນ ທຳມະມັນຟັ່ງຟູຂຶ້ນມາເບິດ ແລ້ວເຫັນຕົ້ນໄມ້ ເຫັນໃບໄມ້ຕົກຊື່ໆ ຂ້ອຍກໍເທດໄດ້ຢູ່ຫັ້ນແຫຼະ ບໍ່ໄດ້ເບິດງ່າຍ. ໃບໄມ້ສອງໃບຫຼົ່ນລົງມາຮຽງກັນນີ້ກໍເປັນທຳມະເລີຍ. ໃບໜຶ່ງພັດມີຫຍັງເຈາະ ໃບໜຶ່ງພັດງາມ ໃບໜຶ່ງພັດຫ່ຽວແຫ້ງ ມັນເບິ່ງ ຄົນກໍເປັນຈັ່ງຊີ້ເນາະ. ຈັກໜ້ອຍເຫັນມົດຍ່າງມາຊື່ໆ ຂ້ອຍກໍເທດໄດ້. ນັ່ງຢູ່ຊື່ໆ ມົດຂຶ້ນມາກໍພຶບຂຶ້ນເອົາບາດເນາະ. ມັນຊິໄປໃສມົດນີ້ ມັນກໍຄືຄົນ ຍ່າງດຳໆໆມາ ພັດຖິ້ມກະດູກລົງ ພັດມາກຸມດຶງກະດູກ ດຶງບໍ່ໄດ້ບາດ ວຽນໄປວຽນມາ ແລ່ນ ມັນຊິໄປທາງໃດນຳເບິ່ງ ໄປຫາໝູ່ ແລ້ວໄປກົ້ມຫົວໃສ່ກັນ ເອົາໜວດຕີງ ແຍັກໆໆໆ ໝໍໜຶ່ງແລ່ນຄືນ ໝໍໜຶ່ງມາພີ້ ກັບມາເປັນປຸ້ມເລີຍບາດ ໂອ້ ໄປຊວນໝູ່ມາບາດ ແກ່ບາດ ພາກັນແກ່ ແກ່ລົງຮູ. ເອົ້າ ຄົນນີ້ກໍຄືກັນຕົວະ ນີ້ວ່າບາດນີ້. ພະພຸດທະເຈົ້າວ່າ ເຢ ເຕ ສັດຕາ ຕິນນະພັກຂາ ເຢ ເຕ ສັດຕາ ພູຕະພັກຂາ ປຸລັດສະມິງ ສີຍັນຕິ ຊາຍັນຕິ. ສັດທັງຫຼາຍນີ້ ທີ່ເກີດໃນກອງຢາກເຫຍື່ອ ຂະຫຍະມູນຝອຍ ທີ່ລັບ ທີ່ແຈ້ງ ທີ່ສົກກະປົກ ສັດເຫຼົ່ານັ້ນລ້ວນແລ້ວແຕ່ແມ່ນຄົນ ຄົນໂງ່ຄົນພານເນາະ ມັນກະມີຈິດໃຈຄືຄົນນີ້ແຫຼະ ຈິດວິນຍານ ເຮົາເບິ່ງ ມັນກະເປັນທຳມະບາດນີ້ ມອງອີ່ຫຍັງກະໄປເປັນທຳມະ ບໍ່ໄດ້ຮ້າຍໄດ້ໂກດຜູ້ໃດດອກ ບໍ່ມີຈິດອັນນັ້ນ ມັນຊິເທດຂອງມັນຫັ້ນແຫຼະ ເຫັນຜູ້ໃດມັນກະຍ່າງໃສ່ຢາກເທດ ອິນຜູ້ດຽວເພິ່ນນະ ເຂົາເລີຍຈົນເບື່ອເພິ່ນ ທຳມະອຶກກະທຶກເພິ່ນນະ. ຂັ້ນຕໍ່ມາບາດມີສະຕິສວດຂຶ້ນມາ ໂອ້ ບໍ່ໄດ້ເດ້ນີ້ວ່າ ຊິເປັນແນວນີ້ບໍ່ໄດ້ ມັນບໍ່ມີຂໍ້ມູນ ມັນໃຊ້ສະມາທິດຶງມາ ບໍ່ແມ່ນອິນເຕີເນັດ ມັນເບິດເນັດແລ້ວມັນກະສຸດເທົ່ານັ້ນຕົວະ ນີ້ຄິດວ່າ ບໍ່ໄດ້ ກູຕ້ອງໄປຮຽນ. ມັນຊິຮຽນຈັ່ງໃດບາດນີ້ ອາຍຸກະປານນີ້ແລ້ວບາດນີ້ ຮຽນມັນແບບໃດຮຽນນີ້ ເຂົາເຈົ້າວ່າ ເພິ່ນກະແນະນຳໃຫ້ ທຳມະທັງເບິດນີ້ກະຢູ່ໃນພະໄຕປິດົກນັ້ນແຫຼະ ມັນເປັນຈັ່ງໃດພະໄຕປິດົກນີ້ ກະເລີຍໄປຊື້ເອົາເລີຍ ມາອ່ານ 4-5 ປີພຸ້ນ ຕັ້ງແຕ່ອ່ານ ນັ່ງອ່ານ ນອນອ່ານຢູ່ຫັ້ນ. ເນາະ ອ່ານພັດໄປຕິດສັບບາດ ເຮົາບໍ່ໄດ້ຮຽນບາລີ ໜີໄປຮຽນອີກບາດນີ້ ຮຽນບາລີຫັ້ນ ຮຽນກະຮຽນຊື່ໆນີ້ແຫຼະ ຮຽນແບບຮູ້ເລັກໆນ້ອຍໆ ບໍ່ວ່າເຮົາຊິໄປຮຽນໄປສອບເປັນມະຫາຫຍັງຄືເຂົາດອກ ຮຽນພໍຮູ້ເລັກນ້ອຍຫັ້ນນະ. ແລ້ວກະມາອ່ານ ຖາມໝູ່ ພັດມີແຕ່ມະຫາ ຖາມເຂົາເຈົ້າ ເຂົາເຈົ້າກະແປໃຫ້ໄດ້ແລ້ວ ເຂົາເຈົ້າເປັນມະຫາ. ລູກສິດຜູ້ໃດຫົວດີກະໃຫ້ໄປຮຽນ ບໍ່ໄດ້ຖາມເຂົາ ສ່ວນຫຼາຍຮຽນແລ້ວພວກນີ້ກະໄປເລີຍ. ຈົບແລ້ວມະຫາປະລິນຍາ ແລ້ວກະປະລິນຍາໄປແລ້ວ ບາດເອົາໃບປະລິນຍາໄປຫາເຮັດວຽກແລ້ວບາດນີ້ ແນ່ ມັນກະໄປຈັ່ງຊັ້ນ. ຍັງແຕ່ພວກນັ່ງຫຼັບຢູ່ນີ້ແຫຼະ ອັນຍັງກະໄດ້ ບໍ່ເປັນຫຍັງເດ້ ກະພໍໄດ້ຢູ່ນຳກັນ ພວກທີ່ສະຫຼາດໄປເບິດເລີຍບາດນີ້ ຈົບ ເປັນມະຫາ ເຮົາຄວາມຮູ້ຫຼາຍແລ້ວກໍໄປເລີຍ ບາດນີ້ບໍ່ດີກໍດູຖູກຄູບາອາຈານໄປເລີຍກໍມີ. ນີ້ຈັ່ງວ່າ ພວກເຮົາມັນມີຂໍ້ມູນບາດ ກໍສະບາຍ. ເຮົາບາງເທື່ອເຮົາກໍບໍ່ໄດ້ຮຽນ ບໍ່ມັກອ່ານ ບໍ່ມັກຟັງອີກຕ່າງຫາກອີກ ແລ້ວຊິເອົາຂໍ້ມູນມາແຕ່ໃສບາດນີ້ ຫັ້ນນະ. ສະນັ້ນມັນຕ້ອງໄດ້ສຶກສາ ອັນສຶກສາ ບັດສຶກສາໄປທາງໂລກໆພຸ້ນບາດນີ້ ນຳກົ້ນໝູ່ຂະໂຍງພຸ້ນບາດ ມັນກະໄປກັນໃຫຍ່ແລ້ວ. ນີ້ ຈາກການເທດນີ້ ເທດນີ້ມັນບາງຢ່າງນີ້ບໍ່ໄດ້ຄິດໄວ້ເລີຍ ມັນເພິບຂຶ້ນມາເລີຍ ມັນໄປນະ. ຕອນບໍ່ທັນເທດໄປ ບໍ່ຮູ້ວ່າຊິເວົ້າເລື່ອງຫຍັງເດ້ ໂດຍສະເພາະອາຈານໄປເທດບໍ່ເຄີຍຕຽມ ໄປເຫັນຄົນແລ້ວກໍເທດເອົາໂລດ ວ່າຊິເວົ້າເລື່ອງອີ່ສັງ ມັນຊິພໍຟັງຮູ້ເລື່ອງ ຄວນຈະເວົ້າສິ່ງໃດ ກໍຍົກປາລົບຂຶ້ນມາເລີຍ. ຄັນຊິຕຽມໄວ້ຊິເວົ້າເລື່ອງນັ້ນເລື່ອງນີ້ ມັນພັດບໍ່ເໝາະເດ້ ໄປ ມັນບໍ່ຖືກກັບເຂົາຫັ້ນນະ ມັນກໍຊິເວົ້າເຮັດຫຍັງລະ ເຂົາບໍ່ເຂົ້າໃຈດອກຫັ້ນນະ. ເບິ່ງມັນອຶກກະທຶກນຶກນອງຢູ່ ປະຕິເທດເລື່ອງອະລິຍະສັດໃຫ້ມັນຟັງ ໂອ້ໂຕ ກໍໄປກັນໃຫຍ່ແລ້ວ ຄ້ອນດຶກຫົວກັນນະ ວ່າຄືວ່າ ກໍຕ້ອງເວົ້າໃນສິ່ງທີ່ມັນເປັນຢູ່ຫັ້ນແຫຼະ ເຂົາຊິເຂົ້າໃຈໄດ້ງ່າຍນະ. ນີ້ຈາກການເທດ ເພິ່ນວ່າ ເທດໃຫ້ຄົນອື່ນຟັງ ແລ້ວກະມັນກໍເປັນການສອນຕົວເອງອີກໃນໂຕໜຶ່ງ. ສຸດທ້າຍບໍ່ມີທາງເລືອກ ຈາກການຈະເລີນສະມະຖະ ວິປັດສະນາແຫຼະ ຈາກການຝຶກນັ່ງໆເຮັດນີ້ແຫຼະ ບັດນີ້ມັນບໍ່ມີທາງເລືອກແລ້ວເດ້. ແຕ່ພວກເຮົາເອົາເບິດທຸກທາງໂລດ ຄືເຮັດ ຄັນຊັ້ນແລ້ວເຮົາບໍ່ມີອຸບາຍແລ້ວ ເວລາເປັນຫຍັງກໍແລ້ວແຫຼະ ເວລາຈິດໃຈຫົດຫູ່ກໍມີແຕ່ຫ່ຽວແຫ້ງໄປເລີຍ. ແລ້ວເປັນທຸກເປັນຮ້ອນແລ້ວກໍໄປເລີຍນະ. ອາຈານເຮົາບໍ່ວຸ່ນວາຍຄືພວກເຮົາເດ້. ຂ້ອຍຊິຢູ່ຫຼາຍຄົນ ຢູ່ຜູ້ດຽວ ຂ້ອຍກໍຂອງຂ້ອຍຈັ່ງຊີ້ ບໍ່ເດືອດບໍ່ຮ້ອນ. ເພາະຫຍັງ? ເຮົາມີທຳມາປາລົບຢູ່ຕະຫຼອດ. ເວລາໄປເຈີເຫດການຫຍັງ ມັນກໍເພິບຂຶ້ນມາ ພະພຸດທະເຈົ້າເຮັດຈັ່ງໃດວະ? ນະ ປຶກສາພະພຸດທະເຈົ້າເລີຍ. ເວລາຄົນເຂົາເວົ້າ ເຂົາດ່າ ເຂົານິນທາ ເຮັດຈັ່ງໃດ? ພະພຸດທະເຈົ້າເພິ່ນເຮັດແນວໃດ? ເຫັນບໍ່? ມັນຂຶ້ນມາ ເອີຍ ໜ້າຊ່ຳນີ້ ຊ່ຳເຮົານີ້ ເຂົາຊິບໍ່ວ່າ ເຂົາຮັກເຂົາກໍຊົມ ເຂົາເບິດອາລົມເຂົາກໍດ່າ ແມ້ແຕ່ຝົນບົນຟ້າກໍມີຊ່ອງໃຫ້ຄົນຊັງ. ພະພຸດທະເຈົ້າເຂົາຍັງດ່າ ຈ້າງຄົນມາດ່າ ຊິຊ້ຳອີ່ຫຍັງກັນເຮົານີ້ ດ່າມັນກໍບໍ່ໄດ້ເປັນຕົວເປັນຕົນດອກ ອັນເຂົາເວົ້າກໍກິເລດເຂົາ. ເຮົາກໍມີກິເລດຄືກັນກັບເຂົາຫັ້ນແຫຼະ ບໍ່ຕ່າງຫຍັງດອກ ແຕ່ເຮົາບໍ່ທັນໄດ້ຝຶກ ນີ້ ມັນບໍ່ສົນ. ບາງຄັ້ງລູກສິດອາຈານມາເວົ້າໃຫ້ອາຈານເອງກໍມີເດ້ ອາຈານກໍຄິດແຕ່ຫົວຢູ່ ບາງຜູ້ອື່ນກໍຄຽດແທນຊະແລ້ວບາດນີ້ ກິນບົນບ້ານຍັງຂີ້ໃສ່ຫຼັງຄາ ເຮົາດູແລເຮົາທຸກສິ່ງຢ່າງຫັ້ນນະ ບໍ່ວ່າທວງບຸນຄຸນດອກ ເຂົາກໍເວົ້າແລ້ວກໍຄິດແຕ່ຫົວ ກິເລດເຂົາເນາະ ໂອ້ຍ ມັນບໍ່ຖືກກິເລດເຂົາ ເຂົາກໍຮ້າຍເນາະ. ຄົນອື່ນດັນໄປສັ່ງແທນເຮົາ ເວົ້າໃຫ້ອີກໄດ້ຂຶ້ນພຸ້ນນະ ຜູ້ອື່ນຂຶ້ນ ວິ ຢ່າໄປເວົ້າໃຫ້ເຂົາ ກໍຢ່າເຂົາແລ້ວ ກໍເລີຍວ່າ ຫາເລືອກເອົາແນວດີໆໃນໂຕເຂົາຫັ້ນ ມັນມີແນວໃດແນວດີ ມັນມີ ໃນສິ່ງທີ່ບໍ່ດີມັນມີຂອງດີຊ່ອນຢູ່ ໃນສິ່ງທີ່ດີມັນກໍມີຂອງບໍ່ດີຊ່ອນຢູ່ໃນຫັ້ນແຫຼະ ເຂົ້າໃຈບໍ່? ຖ້າເຮົາມີປັນຍາຫັ້ນນະ ຫາໃຫ້ມັນພົບຕິລະ. ອັນນີ້ໄປເຫັນຕາແນວບໍ່ເປັນຕາຊິແຕກ ເອົາມາເຮັດອີ່ສັງ ອັນນີ້ມັນຂອງຖິ້ມແລ້ວ ກໍເລີຍວ່າ ເຂົາທຳກໍເຂົາຮັບເອງ ເຂົາຊິໄປແບ່ງຫຍັງເຂົາຈັກເຄິ່ງຊະບໍ ຢ່າເຂົາ ແນວບໍ່ດີເຂົາກໍຮັບເອົາ ແນວໃດມັນດີກໍອະນຸໂມທະນານຳເຂົາ ມັນເປັນປະໂຫຍດເດ້ ບໍ່ເດືອດບໍ່ຮ້ອນເດ້. ແຕ່ກ່ອນກໍວ່າຂຶ້ນຄືກັນເດ້ ຂ້ອຍກໍໄດ້ ເຂົາເວົ້າໃຫ້ໃຈສັ່ນຕຸບໆໆ ມາຢາກບວກມັນຄືກັນເດີ. ຊຸມື້ນີ້ບໍ່ໄດ້ເປັນຜີບ້າ ຢາກບ້າກໍບ້າຜູ້ດຽວຊະເຖີ ບໍ່ເອົາດ້ວຍ ຫັ້ນນະ ນີ້ນະ ມີບັນຫາຫຍັງ ນ້ອມນຶກເຖິງທຳມະມາປາລົບໂລດ. ເຮົາເຮັດຈັ່ງຊີ້ມັນເປັນຈັ່ງຊີ້ເນາະ ພະພຸດທະເຈົ້າເພິ່ນແກ້ແບບໃດ ຄູບາອາຈານເພິ່ນແກ້ແບບໃດ ອຸບາຍແບບໃດ ມາ ຄັນແນວນີ້ກໍເປັນຕາມ່ວນຢູ່ດອກ ລົມກັນແນວນີ້ນະ. ອັນນີ້ຈັກອີ່ຫຍັງລົມກັນ ສັບເພເຫລະ ວັນພະກໍໄດ້ ມັນລະ ໂອ້ ມັນໄຮ້ສາລະນະ. ເຮົານັ່ງ ເຮົາງ່ວງ ເຮົາຊິແກ້ແບບໃດ? ໂອ້ ຄັນວ່ານັ່ງມີຕາຍແຕ່ຄິດ ຊິເຮັດແນວໃດ? ດຽວທຳຂໍ້ໃດມາແກ້ ເຫັນບໍ່? ຂະນ້ອຍມີໂທສະ ຊິເຮັດແນວໃດ? ຂະນ້ອຍນີ້ມີຄວາມໂລບ ຊິເຮັດຈັ່ງໃດ? ຂະນ້ອຍມີຄວາມອິດສາ ຊິເຮັດຈັ່ງໃດຫັ້ນນະ? ໂອ້ ມັນມີວິທີເບິດ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນສອນໄດ້ເບິດເລີຍຫັ້ນນະ. ແທນທີ່ເຮົາຊິມຸ່ງໃນສິ່ງນີ້ຫັ້ນນະ ເຮົາພັດໄປເຮັດຢ່າງອື່ນເສຍມາກກວ່າ ມັນເລີຍເສຍເວລາ. ເພາະສະນັ້ນເຂົ້າມານີ້ເດີ ພະກະດີ ໂຍມກະດີເດີ ກອງໄວ້ເບິດຊະ ອັນຢ່າງອື່ນຫັ້ນນະ ແນວບໍ່ດີຫັ້ນນະ. ມາປະພຶດປະຕິບັດ ມາຝຶກຕົນນຳກັນ ໃຫ້ມີສະຕິ ຝຶກສະຕິເນາະ. ຍ່າງໄປຍ່າງມາພັດບໍ່ພໍໃຈໝູ່ ຕາສິງແຈມາອີກແລ້ວ ອີອັນນີ້ວ່າຊິໜີ ບອກມັນໂລດ ຄ້າງໃສ່ມັນໂລດ. ຊອມເບິ່ງເຈົ້າຂອງຫັ້ນນະ ຢ່າສົ່ງຈິດອອກໄປພາຍນອກ ເບິ່ງ ຕັ້ງສະຕິຢູ່ສະເພາະໜ້າ ຍ່າງກະດີ ຍ່າງເບິ່ງ ເບິ່ງແນວຄິດຈິດໃຈເຈົ້າຂອງ ເບິ່ງລົມຫາຍໃຈໄປພ້ອມ ໂດຍສະເພາະຄືລົມຫາຍໃຈຫັ້ນ ຮູ້ມັນຊື່ໆຫັ້ນແຫຼະ ຮູ້ເມື່ອລົມເຂົ້າ ກໍຮູ້ເມື່ອລົມອອກ ເວລາເມື່ອຍກໍລົມມັນກໍເມື່ອຍນຳກັນ ເວລາສະບາຍລົມກໍສະບາຍຄືກັນ. ເວລາມັນຄິດ ມັນຄິດດີ ລົມຫາຍໃຈເປັນຈັ່ງໃດ? ເວລາມັນຄິດບໍ່ດີ ລົມຫາຍໃຈເປັນຈັ່ງໃດ? ເວລາມັນໂກດ ມັນກຽດ ນີ້ຟ້າວເບິ່ງ ລົມຫັ້ນເປັນຕົວຄອນໂທຣນທັງເບິດເລີຍ. ອັນນີ້ເຮົາລືມລົມ ບາດນີ້ປຸງໄປແລ້ວ ບາດນີ້ ຈັກແມ່ນອີ່ຫຍັງເລີຍ ມັນດຶງແລ່ນເລີຍ. ພະເຮົາກໍມັນຈູງຍ່າງເລາະຢູ່ ເບິ່ງດູ ກຳມະຖານກໍມາຖອກ ກຳມະຖານກໍມາຖອກ ກໍມາດອກ ເອົາທຽນກໍມາວຽນ ຫາເງິນກໍມາເວີນ ຫາເມຍບໍ່ໄດ້ອຶດເລີຍບາດນີ້. ປຳໆເປີໆຢູ່ກໍມີ ພະທຸດົງກໍບໍ່ໄດ້ອຶດ ບາດທຸດົງຈະເຂົ້າແຕ່ໃນເມືອງນີ້ ທຸດົງຊຸມນີ້ວົນໄປວຽນມາຢູ່ໝ່ອງມັນໄດ້ຊິເປັນຕາໄດ້. ໂອ້ຍ ສັດເຂົ້າປ່າພຸ້ນທຸດົງ. ແຕ່ກ່ອນພະອາຈານໄປ ບໍ່ໄດ້ໄປແບບນີ້ເດ້ ໄປຕາມເຂົາເຈົ້າ ເຂົາເລັງໃສ່ລົດພູໜ້ອຍນະໂລດ ວ່າມັນເປັນຕາສັບປະຍະດີ ດິ່ງເຂົ້າໄປເລີຍ ເຂົ້າໄປຢູ່ຫັ້ນຈັກເດືອນໜຶ່ງ ຫຼືວ່າ 15 ວັນ ຍ້າຍ ມັນລຶ້ງສະຖານທີ່ແລ້ວ ມັນບໍ່ຢ້ານ ມັນຢາກປະໝາດຫັ້ນນະ ຍ້າຍໄປອີກ ໄປຊຸມນັ້ນອີກ ມາບິນທະບາດຢູ່ບ້ານຕັ້ງຫົກເຈັດຫຼັກ ແປດຫຼັກ. ໂອ້ຍ ຂາຕົກຕັກກະແຕນໄປ ບາງມື້ຮອດບໍ່ລົງບິນບາດ ເມື່ອຍແຮງ ບໍ່ກິນຫົວມັນດອກ ມັນເມື່ອຍ ມັນເມື່ອຍຕອນຂຶ້ນພູຫັ້ນເດ້. ຫຼາຍມື້ມັນເກັ່ງໄປບາດນີ້ ໂອ້ຍ ມັນຂຶ້ນໄປສັນຢູ່ເທິງພູ ອາກາດເຢັນໆ ທຳອິດໄປຮອດຕີນມັນບໍ່ໄຫວ ໄປສັນກ່ອນແລ້ວ ສູ້ບໍ່ໄຫວແລ້ວ ຫັ້ນເລີຍຈ້ະ ນະ ໄປ ມັນ ໂອ້ຍ ມັນຕົວະເຮົາ ຂະໜາດ ຂະໜາດໂດນມັນຕົວະຫົວແລ້ວ ຢູ່ວັດດີໆ ເພິ່ນຈະໄປທຸດົງພຸ້ນເດ້ ເພິ່ນນະ ໄປຫຼາຍຄົນບໍ່ຄັກ ເພິ່ນວ່າ ມັນບໍ່ເກັ່ງ ມັນບໍ່ຄືເຮົາ ເພິ່ນວ່າ ເຮົາເກັ່ງ ໂອ້ ມັນຂີ້ໂມ້ ດັນໄປຜູ້ດຽວ ໝ່ອງໃດຜີເຄຍເຖີພຸ້ນນະ. ແທ້ກໍຢ້ານຢູ່ດອກ ເຮົາກໍເກັ່ງ ຫັ້ນແຫຼະ ໄປ ໄປໆ ມາໆ ວ່າ ໂອ້ ໄປຢູ່ພູແລ້ວເວີຍ. ພະພຸດທະເຈົ້າວ່າ ເອຕານິ ພິກຂະເວ ລຸກຂະມູລານີ ເອຕານິ ພິກຂະເວ ສຸນຍາຄາລານີ ເພິ່ນຊີ້ໄປພຸ້ນ ເຮົາຊິຢູ່ຫຍັງນີ້ ມັນວ່າໄດ້ ເພິ່ນເກັ່ງ ໄປ ແລ້ວປະຕິບັດແລ້ວໃຈດີ ໂອ້ ວັນດີຄືນດີ ເພິ່ນຈະກິນກາແຟຈິບ ວ່າ ຄັນມີຈົວນ້ອຍກໍດີເດ້ເນາະ ເພິ່ນວ່າ ໄປເອົາຈົວນ້ອຍມາເດ້ບາດນີ້ ພໍໄດ້ຕົ້ມນ້ຳໃຫ້ ຈົວນ້ອຍມາ ບັດໄຂ້ຈົວນ້ອຍທີ່ບ້ານບໍ່ໄດ້ເດ້ ລູກເຂົາຊິໄດ້ເອົາໄປສົ່ງ ເປັນພາລະ ເພິ່ນວ່າ ເອົາໄປສົ່ງແລ້ວ ມີພໍ່ຂາວກໍດີເດ້ເນາະ ໄປເອົາພໍ່ຂາວມາອີກບາດນີ້ ພໍ່ຂາວບັດມົວອີກ ເອົາໄປສົ່ງ ຊອກພວກໝູ່ນີ້ ກໍເລີຍວ່າ ເອົາ ຈັກຊິເອົາຈັ່ງໃດ ນັ່ງໄປນັ່ງມາ ວ່າຈິດສະຫງົບ ກໍຢາກອ່ານໜັງສື ມາ ອ່ານພະໄຕປິດົກມັນຊິບໍ່ແຕກສານ ກູລົງມາຄົ້ນເອົາພະໄຕປິດົກເດີບາດນີ້. ໄປອ່ານ ອ່ານໄດ້ສອງສາມໜ້າ ຂ້າງແກກຊິມາອ່ານຕາຍຢູ່ ຈັກຊິຕາຍມື້ໃດ. ເອົາແລ້ວບາດ ມັນຊິເອົາຈັ່ງໃດບາດນີ້? ໂອ້ ກູຫຼົງແລ້ວບໍ່ຈັກນີ້ຫວາ ມັນວຸ່ນ ໜີເລີຍບາດນີ້ ໜີຂ້າມໄປຢູ່ນຳຫຼວງພໍ່ ບໍ່ໜີຈາກເພິ່ນບາດນີ້ ເພິ່ນພັດດັນໄປປ່ວຍບາດ ໄປຢູ່ ເຫັນບໍ່? ເຮົາມີໂອກາດຫຼົງທາງຫຼົງທິດ ກິເລດມັນຕົກຫູເຮົາປິ່ນຢູ່ດຽວນີ້ ຈັກຊິເອົາຈັ່ງໃດ. ອາຈານຈົນ ຂ້ອຍຈົນຊິໜີປາເລີຍວັດຕົວນີ້ນະ ມັນປັ່ນປ່ວນຈິດເນາະ ບັດສຸດທ້າຍ ວ້າຍ ມັນຈົບຢູ່ທີ່ເຮົາທັງເບິດ ຢູ່ທີ່ເຮົາ ບາດດຽວນີ້ບໍ່ໄດ້ສະເທືອນ ສະບາຍເລີຍ ສະບາຍ. ເຮົາໄປແຮ່ງກະເມື່ອຍຊ້ຳ ແຮ່ງບໍ່ມີເວລາຊິນັ່ງສະມາທິດອກ ໄປທຸດົງລອງເບິ່ງໂລດ. ຂ້ອຍໄປມາແລ້ວ ໄປອິນເດຍ ໄປນອນໝູນຂີ້ແຂກຢູ່ ເມື່ອຍແຮງ ຍ່າງ 40 ຫຼັກ ຂາຕົບຕັກກະແຕນ ໄປມາລົ້ມຢູ່ກາງຫົວເຕັນເລີຍ ແບກໄປຈົກເຈື່ອຢູ່ ຕື່ນຂຶ້ນມາພັດເໝັນຂີ້ແຂກ. ຕອນນອນມັນຄືບໍ່ເໝັນ ຊິເໝັນບໍ່ ມັນເມື່ອຍຊິຕາຍເລີຍ. ມັນຊິເອົາເວລາໃດຊິເໝັນ ອັນນີ້ ໂອ້ຍ ມັນສະບາຍ ທຸກສິ່ງຢ່າງຮອດເວລາມັນທັນ ມັນພ້ອມຫັ້ນນະ ມັນກໍມີແນວໃດຢູ່ດອກ ກໍໄດ້ຝຶກ ກໍສ່ຳນັ້ນແຫຼະ ໄດ້ຝຶກຕົວເອງຫັ້ນແຫຼະ ຢາກຝຶກກໍໄດ້ຢູ່ນີ້ ອາຈານກໍເລີຍບອກລູກສິດ ຜູ້ໃດຢາກທຸດົງ ຂ້ອຍຊິແຕ່ງເຄື່ອງໃຫ້ຍ່າງອອກວັດຈັກ 10 ຮອບນະ. ອ້າວ ພະທຸດົງມາຮອດແລ້ວ ຂ້ອຍຊິເອົານ້ຳໄປຖວາຍ ເອົາຕິ ແມ່ນ ແຕ່ຍາມແລງກໍຫູບໄປນອນຢູ່ແຈນັ້ນແຈນີ້ ກວ້າງເທົ່າໃດຍ່າງ ລອງທຸດົງເບິ່ງຢູ່ໃນນີ້ນີ້ ມື້ລະ 10 ຮອບ ວ້າ ນີ້ກໍຊິໄປຍ່າງໃຫ້ເຂົາຫົວຂວັນຢູ່ຫັ້ນນະ ເພາະວ່າຫຼວງພໍ່ເພິ່ນກໍເປັນນັ້ນແຫຼະ ເພິ່ນໄປ ເພິ່ນເຂົ້າໄປຢູ່ໃນພູ ເພິ່ນແຮ່ງກະຄັກເອົາມາມ່າໄປ ມີເນນມີຫຍັງໃຫ້ກິນມື້ລະຫໍ່ ບໍ່ຈະໄປກິນຫຼາຍ ບໍ່ໄດ້ບິນອອກມາບິນບາດ ມັນໄກເດ້ ຄັກຄືກັນເດ້ ພຸ້ນ ໝ່ອງຜີຍັກວາຍມັນຍ່າງຈົງກົມນຳພະເພິ່ນເນາະ ແຕ່ກີ້ນະ ຢູ່ພູງົວພູຫຍັງ ອາດຕະມາກໍ ຫ້ວຍ ມັນຢາກລອກຂອງຄືກັນເດ້ ເຈົ້າຂອງກໍໄດ້ ມອງແລ້ວຜີກ້ອຍເຂົາວ່າ ກອກແລ້ວຕາຍ ຫ້ວຍ ມັນເປັນຕາຢ້ານ ແລ້ວໄປເດ້ ຂ້ອຍກໍໄດ້ ເຂົາບໍ່ກອກຈັກເທື່ອ ມັນມີຕາຍອີ່ນັ້ນເອງເດ້ ເຂົາວ່າເອົາກະປູໄປເບິ່ງເດີ ຄັນຢາກເຈີ ມາມື້ນັ້ນໄປບິນທະບາດ ເຫັນກະປູ ກູຊິລອງປັດຢ້ານຢູ່ເດ້ແຫຼະ ເອົາກະປູໄປລອງ ຖິ້ມໄວ້ກໍນັ່ງສະມາທິ ຕັ້ງໃຈແລ້ວວ່າມັນຊິກອກ ມັນຊິກອກຕາຍຍັງຄືເກົ່າ ກະປູເຂົາກໍໄດ້ ຂີ້ຕົວະກັນຕົວະ ພວກນີ້ກໍເລີຍວ່າ ໄປຝຶກຫຍັງວະ ເອົ້າ ແຈ້ງແລ້ວບັດນີ້ ໄງ ພັກຜ່ອນເດີ ພັກຜ່ອນຕົວະ ຮອດໂມງ ໂອ້ ອາກາດດີເດ້ນີ້ ຄຶ້ມ ກາບພະແລ້ວໄປພັກຜ່ອນ ປະມານ 7 ໂມງ ເພິ່ນຊິຕີລະຄັງແລ້ວອອກມາເດີ ອອກມາເດີນຈົງກົມ ຮອດ 8 ໂມງ ນັ່ງສະມາທິຮອດ 9 ໂມງ ແລ້ວແຜ່ເມດຕາ ໃຫ້ໄດ້ໃຊ້ເວລາພັກເຊົາກໍ 2 ຊົ່ວໂມງ ຕື່ນນອນມານີ້ກໍໄດ້ເວລາອີກ 2 ຊົ່ວໂມງ ໂອ້ ແລ້ວມັນຄັກແທ້ໆເດ້ນີ້ນະ ເຮົາຢ່າພາດເດີ ຢ່າວ່າໄດ້ເຂົ້າສະມາທິຍາວຂະໜາດຂີ້ດີດຕີລະຄັງກໍມີຈັກ ມາພ້ອມກັນເບິດນີ້ ພະເນນ ລູກກຳ ຈານກຳ ຍົກເວັ້ນຜູ້ໃດມີກິດຫຍັງຕ່າງໆ ມາເຮັດນຳກັນ ເປັນກັນຍານະມິດນຳກັນ 10 ມື້ມັນບໍ່ໄດ້ກັນ ມັນຮຸ່ງໄປທີ່ສະມາທິນະ ຄັນເຮັດຕິດຕໍ່ກັນ ເຮົາໄປ ເອົາ ບອກວັດຊະ ບອກວັດໃຫ້ຄິດວັດ ຕັ້ງໃຈເຮັດ ຫາໂອກາດຍາກເດ້ຂະໜາດ ບາງອົງກໍຢູ່ວັດວາ ສ່ວນຊິຫຼຸດອອກມາໄດ້ເນາະ ຄາກິນເຂົ້າແຈກ ຫຼຸດອອກມາແລ້ວກໍເອົາ ຄັກໆ 10 ວັນນີ້ເອົາເວລາໃຫ້ກັບເຈົ້າຂອງ.